ສະບາຍດີເນາະ, ມື້ນີ້ເນາະ ຂ້າພະເຈົ້າຈະມາສອນວິທີຕັ້ງຄ່າຈຸດເຊື່ອມຕໍ່ອິນເຕີເນັດສຳລັບເບີຫຼັກ 7 ເພາະວ່າເບີຫຼັກ 7 ນີ້ເນາະ ມັນຈະມີບັນຫາເນາະ, ເພາະວ່າເຮົາມາໃຊ້ແລ້ວມັນຈະບໍ່ໄດ້ເລີຍ ຄືບາງເບີອື່ນເນາະ ຄືເບີພວກຢູນິເທວ ເບີຫຼັກ 5 ເນາະ, ເບີຫຼັກ 7 ຫຼືວ່າບີລາຍນີ້ເນາະ ມັນຈະ ເຮົາມາໃຊ້ທຳອິດກະບາງເທື່ອກະໄດ້ ແລ້ວກະບາງເທື່ອບໍ່ໄດ້. ບາດນີ້ເຮົາຈະຕັ້ງໃຫ້ມັນເປັນຖາວອນ ແລະ ເຮັດໃຫ້ມັນໄດ້ຕະຫຼອດ ແລ້ວຈະມາສອນວິທີຕັ້ງຄ່າເຊື່ອມຕໍ່. ທຳອິດນີ້ແມ່ນເຮົາຈະມາເຂົ້າເມນູການຕັ້ງຄ່າກ່ອນເນາະ, ເຂົ້າເມນູການຕັ້ງຄ່າ ແລ້ວກໍມາເຂົ້າການເຊື່ອມຕໍ່. ເຂົ້າການເຊື່ອມຕໍ່ ແລ້ວກໍມາເຂົ້າເຄືອຂ່າຍມືຖື. ອັນນີ້ແມ່ນສຳລັບຊຸງເນາະ, ຈະມາໃຫ້ມັນເຂົ້າແນວໃດກໍແລ້ວແຕ່ເນາະ, ໃຫ້ຢູ່ໃນພວກເຄືອຂ່າຍມືຖື ແລ້ວມາເຂົ້າຊື່ແອັດພອຍເນາະ, ຊື່ແອັດເຊລພອຍເນາະ. ມາເບິ່ງວັນນີ້ວ່າຊິມຫຼັກ 7 ເຮົາມັນຢູ່ຊິມໃດ ຊິມ 1 ຫຼືວ່າຊິມ 2 ເນາະ. ຄືຂອງຂ້າພະເຈົ້າຈະຢູ່ໃນຊິມ 2 ນີ້. ນີ້ ໂຕນີ້ມັນຈະເປັນຊື່ຈຸດເຊື່ອມຕໍ່ ຄືມັນມາກັບມັນນີ້ຈະເປັນບີລາຍ ນີ້ ໂຕເບື້ອງເທິງນີ້. ບັດນີ້ເຮົາມາເພີ່ມ ມາເຂົ້າ ກົດເຂົ້າເພີ່ມ ກົດເຂົ້າເພີ່ມຊື່ ເຮົາມາຊື່ໃສ່ ເຮົາຢາກໃສ່ຊື່ ຊື່ນີ້ບໍ່ສຳຄັນເນາະ, ຂໍພຽງແຕ່ໃຫ້ມັນຈື່ ເຮົາຢາກໃສ່ຊື່ແນວໃດກໍໄດ້ເນາະ. ຄືຂ້າພະເຈົ້າໃສ່ຊື່ເພື່ອໃຫ້ງ່າຍເນາະ ບີລາຍເນາະ ບີລາຍ 7 ຈັ່ງຊີ້ເນາະ, ສົມມຸດວ່າ ເອົາ ຈັ່ງຊີ້ກໍໄດ້ເນາະ ບີລາຍ ຫຼືວ່າ 7 ຈັ່ງຊີ້ ຊື່ມັນບໍ່ສຳຄັນ. ໂຕສຳຄັນແມ່ນຢູ່ພີ້ ຈຸດ APN ນີ້ ຢູ່ພີ້ ຢູ່ທີ່ APN ນີ້ເນາະ, ເຮົາຈະມາໃສ່ເປັນບີລາຍເນັດ ພິມຕາມນີ້ກໍໄດ້ເດີ. ສຳລັບພວກນ້ອງໆທີ່ວ່າບໍ່ທັນຮູ້ ວ່າເປັນ ແນ່ ເບິດສ່ຳນີ້ເນາະ, ສ່ຳນີ້ພໍ ແລ້ວມາກັບຄືນ ແລ້ວກໍມາເຂົ້າຄລິກໃສ່ໂຕເປີດໃຊ້ນີ້. ສ່ຳນີ້ມັນກໍຈົບເນາະ, ມັນກໍອອກແລ້ວ. ນີ້ເຫັນບໍ່? ມັນຈະອອກ ມັນຈະມີເປັນໂຕ H ບວກ. ສຳລັບຜູ້ທີ່ບໍ່ທັນເຂົ້າໃຈເນາະ, ສຳລັບຊິມຫຼັກ 7 ນີ້ ເວລາເຮົາເປີດໃຊ້ຂຶ້ນມາ ມັນຈະມີໂຕ R ຢູ່ເທິງໆ, ໂຕ R ໂຕ R ໄລ່ມາຈາກໃສ? ໄລ່ມາຈາກເຣດີເນາະ, ແບບວ່າມີຄວາມພ້ອມເນາະ, ໝາຍຄວາມວ່າໃຊ້ໄດ້. ສຳລັບການຕັ້ງຄ່າຈຸດເຊື່ອມຕໍ່ຊິມຫຼັກ 7 ເພາະວ່າມີຫຼາຍຄົນມັກປະສົບບັນຫາຄືຂ້າພະເຈົ້າເອງນີ້ແຫຼະ. ໂຕນີ້ກໍເປັນການແນະນຳເນາະ ສຳລັບຄົນທີ່ບໍ່ທັນຮູ້ເນາະ, ສຳລັບຜູ້ທີ່ຮູ້ແລ້ວກໍບໍ່ເປັນຫຍັງເນາະ, ເບິ່ງແລ້ວຢ່າລືມເນາະ. ສຸດທ້າຍກໍຂໍຂອບໃຈເນາະ. ເອົາເປັນວ່າຄລິບຈົບພຽງສ່ຳນີ້.